ແຕ່ຂ້ອຍກໍຢ້ານແບບວ່າອ້າຍຂ້ອຍໄດ້ເມຍແລ້ວ ເຊື່ອພາສາເມຍເພິ່ນແລ້ວ ຖ້າໄລ່ຂ້ອຍອອກຈາກເຮືອນ ເຮົາກໍຊິເຮັດແນວໃດ? ຂ້ອຍຢ້ານເປັນແນວນັ້ນນະ ຂ້ອຍກໍເລີຍຄິດໄປຄິດມາ ໂອ້ ໂອ້ ຄືເກົ່າ ຕອນນີ້ຄືລັງເລ ສົມມຸດວ່າເວລາເຈົ້າມີຄອບຄົວໄປແລ້ວ ຢ້ານຕົວເອງຕົກທຸກຍາກລຳບາກຄືເກົ່າ. ແມ່ນ ຖ້າທຸກ ກັນເປັນຈັ່ງຊີ້ເນາະ ໃຫ້ກັນມານີ້ເນາະ ເພາະວ່າຫ້ອງນັ້ນບໍ່ໄດ້ກັ້ນພີ່ນ້ອງ ເຂົາເທົ່າກັບວ່າໃສ່ປະຕູໃຫຍ່ຢູ່ນີ້ ປະຕູໃຫຍ່ນີ້ວົງໜຶ່ງພີ່ນ້ອງເອີຍ ແລະມາໃສ່ຢູ່ຫ້ອງນີ້ອີກວົງໜຶ່ງ. ພີ່ນ້ອງ ອັນນີ້ຄືເປັນພາບທີ່ແບບວ່າຢູ່ໄກເນາະພີ່ນ້ອງເນາະ ພາບຢູ່ໄກພີ່ນ້ອງເອີຍ ຊິປະມານນີ້ເນາະພີ່ນ້ອງ. ພີ່ນ້ອງເນາະ ກ່ອນອື່ນກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງ ພົບເຈີກັນຍາມແລງເນາະພີ່ນ້ອງເນາະ. ມື້ນີ້ກໍໄດ້ ຫຼັງຈາກທີ່ທາງລຸງໜວດເນາະ ກໍໄດ້ໄປອັບເດດບ້ານນ້ອງວັດໃຈເນາະ ບ້ານນ້ອງວັດໃຈ ແລ້ວກະອັນ ອັບເດດຫ້ອງນ້ຳບ້ານນ້ອງປັອບເນາະພີ່ນ້ອງເນາະ ກໍເລີຍກັບມາຫາທາງບ້ານນ້ອງລັງຮອບຄ່ຳເນາະພີ່ນ້ອງເນາະ. ມາອັບເດດເບິ່ງ ກະ ໂອ້ ມາມື້ນີ້ແລ້ວຫຼາຍສ່ວນເຕີບເນາະພີ່ນ້ອງເນາະ. ເນາະພີ່ນ້ອງ ຂຶ້ນໄປເບິ່ງໄປຊົມກັນເນາະພີ່ນ້ອງເນາະ. ມາເດ້ເນາະ ໂອ້ ນ້ອງລັງຂຶ້ນໄປເຢືອນບ້ານ ຂຶ້ນໄປບ້ານໃໝ່ ໂອ້ ເອົາ ພີ່ນ້ອງ ກໍຖືວ່າໄວພໍສົມຄວນເນາະ ມາກະມື້ວານນີ້ເຄິ່ງມື້ເນາະ ມື້ນີ້ກະເຄິ່ງມື້ ພີ່ນ້ອງເອີຍເນາະ. ສາລະວຽຍເລີຍ ສະບາຍດີເດີ ບ່າວຄົງເດີ. ພີ່ນ້ອງລັງ ມາຖາມ ມາຖາມໃຫ້ຮູ້ເດີນີ້ ແຈ້ງຂ່າວດີນີ້ບໍ່ໄດ້ເດ້ ບໍ່ຊິເຮົາລຸ້ນຂີ້ແຕກຂີ້ແຕນຢູ່ ໜ້າແດງ ມາພີ່. ເບິ່ງຮອບໆຕົວບ້ານເນາະ. ໂອ້ ເຮືອນເພິ່ນນີ້ ໃສ່ປ່ອງຢ້ຽມຈັກປ່ອງເນາະພີ່ນ້ອງເນາະ. ເອົາຂຶ້ນໄປກາເບິ່ງກັນເດີພີ່ນ້ອງເດີ. ອອກໄປກະດີໃຈນຳພີ່ນ້ອງເອີຍ ເພາະວ່າໄດ້ເຮັດຂົວກະໄດສຳລອງ ບໍ່ໄດ້ຂຶ້ນພີ່ນ້ອງເອີຍ. ໂອ້ ໂອ້ ວິວຄັກແທ້ນີ້ພີ່ນ້ອງ. ວິວສວຍງາມເນາະ ມາເທິງພີ້. ບ້ານໃດຊື່ ໆ ກໍຮູ້ນະບ້ານເນາະ ຄັນວ່າລຸ້ນ ເປັນບ້ານເດ້ ບໍ່ໄດ້ເປັນ ບອກມັນບ້ານເຈົ້າກະບໍ່ໄດ້ລຸ້ນແລ້ວເນາະ. ວ່ານ້ອງເນາະ ວ່ານ້ອງລັງອາດຈະມີສິດຢູ່ແລ້ວ ເນາະ. ບໍ່ ຂ້ອຍບໍ່ ບໍ່ຄິດບໍ່ ອັນເຈົ້າບໍ່ ເຈົ້າບໍ່ຄິດ. ມາຢູ່ FC ເພິ່ນຍັງມາລັງບໍ່ ຫຼືວ່າ ປະຕູໜຶ່ງ ເອີຍ ປ່ອງຢ້ຽມເນາະ ໃສ່ບານໜ້າຕ່າງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແຕ່ວ່າທາງວ່າໄລ່ໄປຂຶ້ນ ຫົກ ນ້ອງມີນາ ເພາະວ່າທາງເຮົາ ຫົກ ພາໄປເລືອກ ເລືອກສີເນາະ ເຈັດ ແປດ ທັງແປດ ທັງບານໃຫຍ່ເນາະພີ່ນ້ອງ. ແຕ່ວ່າລາວຍັງບໍ່ສະເຫຼີຍເທື່ອ ແຕ່ວ່າເຮົາລາວໆໄວ້ ຄັນບໍ່ແມ່ນຂອງນ້ອງຕົ້ນກ້າ ເພາະວ່າຊິກັ້ນນີ້ພີ່ນ້ອງເນາະ ກັ້ນຫ້ອງ ກັ້ນເປັນຈັ່ງຊີ້ເນາະ ໃຫ້ກັ້ນມານີ້ເນາະ ເພາະວ່າຫ້ອງນັ້ນບໍ່ໄດ້ກັ້ນພີ່ນ້ອງ ເຂົາເທົ່າກັບວ່າໃສ່ປະຕູໃຫຍ່ຢູ່ນີ້ ປະຕູໃຫຍ່ນີ້ວົງໜຶ່ງພີ່ນ້ອງເອີຍ ແລະມາໃສ່ຢູ່ຫ້ອງນີ້ອີກວົງໜຶ່ງເນາະ ເປັນປະຕູໃຫຍ່ວົງຢືນນະ ວົງ 80 ພີ່ນ້ອງເອີຍ ແລະຕອນນັ້ນປ່ອຍເປັນຫ້ອງໂຖງເລີຍເນາະ ປ່ອຍເປັນຫ້ອງໂຖງຫ້ອງໃຫຍ່ເລີຍພີ່ນ້ອງ ຫ້ອງໂຕນີ້ເນາະ. ນີ້ເນາະ. ຄືຫ້ອງນີ້ລະ ປ່ອຍເປັນຫ້ອງໃຫຍ່ເລີຍພີ່ນ້ອງ ກໍຖືມັນກໍກວ້າງດີ ຖືວ່າຄັກເນາະ. ກັ້ນແຕ່ຫ້ອງນ້ອງເພິ່ນຕົວນີ້ເນາະ ແຕ່ປ່ອງຢ້ຽມນີ້ ຫຼືວ່າປ່ອງໜ້າຕ່າງເນາະ ຢູ່ໃນນີ້ນີ້ ອັນນີ້ສ່ວນໂຕລຸງໜວດເນາະພີ່ນ້ອງເນາະ ບໍ່ຢາກໃສ່ນີ້ພີ່ນ້ອງ ເພາະວ່າໃສ່ໄປກະມັນເປີດປະຕູບໍ່ໄດ້ເນາະ ເປີດມາບໍ່ໄດ້ຄືເກົ່າເນາະ ເພາະວ່າເປີດມາມັນກະຕຳຄົນພີ່ນ້ອງເອີຍເນາະ ຕຳຫົວເວລາເປີດປ່ອງຢ້ຽມອອກມາເນາະ. ຖ້າວ່າໃສ່ຄວາມສວຍງາມນະ ກະໄດ້ເນາະພີ່ນ້ອງເນາະ ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຄວາມຄິດເຫັນ FC ເນາະ ຊິຄິດຈັ່ງໃດເນາະພີ່ນ້ອງເນາະ ຈຸດນີ້ພີ່ນ້ອງເອີຍ ຈຸດນີ້ ເພາະວ່າມັນ ດຽວຕຳຫຼວດຊິລົງໄປໃຫ້ເບິ່ງທາງໃກ້ທາງຕາລ່າງເນາະ ອັນນີ້ມັນເຈາະ ມັນບໍ່ຢາກເຫັນຄັກເນາະ. ໂອ້ ຖືວ່າຢາຍຂຶ້ນ ໃສ່ຂີ້ຍົວແລ້ວລຽບຮ້ອຍພີ່ນ້ອງເອີຍ ຂາວຄິວຢາຍລຽບຮ້ອຍ ແຕ່ວ່າຍັງບໍ່ໄດ້ໃສ່ເນາະ ຍັງບໍ່ໄດ້ກົບ. ໂອ້ ກົບແລ້ວຂາວເນາະ ກົບແລ້ວພີ່ນ້ອງເອີຍ ແຕ່ມື້ອື່ນເນາະ ຕຽມໃສ່ຂາວ. ເນາະ ເນາະ ນີ້ໄດ້ຂຶ້ນນີ້ເນາະພີ່ນ້ອງເນາະ ແລະທີນີ້ ຖ້າວ່າເຮົາໃສ່ໜ້າຕ່າງຢູ່ນີ້ນະ ເຮົາເປີດໄປກໍເປີດບໍ່ໄດ້ເນາະພີ່ນ້ອງເນາະ ເປີດອີກ ເປີດໄປມັນກໍຊິຕຳຫົວເນາະ ຄືເຮືອນນ້ອງປັອບນີ້ ເອົາງ່າຍໆກະເນາະ ແຕ່ວ່າຖ້າວ່າຢາກໃສ່ຄວາມສວຍງາມກໍໄດ້ເນາະພີ່ນ້ອງເນາະ. ອັນນີ້ກໍຖາມເບິ່ງຄວາມຄິດເຫັນທາງ FC ແລະທາງອາຈານເພິ່ນທີໜຶ່ງເນາະ ວ່າເພິ່ນຊິໃສ່ບໍ່ພີ່ນ້ອງເນາະ. ຖ້າບໍ່ໃສ່ກໍ ມັນກໍງາມຄືກັນເນາະພີ່ນ້ອງເນາະ ແຕ່ເຮົາໃສ່ມັນກໍ ມັນບໍ່ໄດ້ຊ່ອຍຫຍັງເລີຍພີ່ນ້ອງເນາະ ເປີດອອກມາກໍບໍ່ໄດ້ ປິດໄວ້ຄືເກົ່າຫັ້ນນະ ເພາະມັນເຈາະເດ້ ບໍ່ຄັນໄດລົງມານີ້ ເປີດໜ້າຕ່າງມາ ບັດຂຶ້ນໄປພັດຕຳຫົວນະພີ່ນ້ອງເນາະ. ຖ້າວ່າໃສ່ຕາມທີ່ທາງລຸງໜວດນັບກະຊິປະມານ ໜ້າຕ່າງນີ້ມີແຕ່ຫົກວົງພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ແມ່ນບໍ່ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ແປດທັງວົງໃຫຍ່ ຖ້າວ່ານັ້ນເນາະ ຖ້າວ່າບໍ່ໃສ່ໃນນີ້ພີ່ນ້ອງ ຖ້າໃສ່ເປັນເກົ້າເນາະ. ບໍ່ແມ່ນຜູ້ຍິງ ຖ້າເບິ່ງ ຕິດຕາມເບິ່ງກັນອີກທີເນາະພີ່ນ້ອງເນາະ ວ່າບ່າວຈັນເພິ່ນຊິໃສ່ບໍ່ ຫຼືວ່າ FC ຄວາມຄິດເຫັນ FC ຄິດຈັ່ງໃດເນາະພີ່ນ້ອງເນາະ. ສະເພາະຈຸດນີ້ພີ່ນ້ອງເອີຍ ບາດນີ້ເນາະພີ່ນ້ອງ ໂອ້ ນາຍກະຕຸກນີ້ ຮະ ມັນຫຍັງບາດນີ້ ນາຍກະຕຸກ ນາຍກະຕຸກ ກະຕຸກ ກະຕຸກ ໂອ້ ນາຍກະຕຸກ ກະຕຸກອັນນີ້ ໂອ້ ກະຕຸກກະພໍເລີຍ ກະຕຸກ ກະຕຸກ ໂອ້ ໂອ້ ຮັບ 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 ຄືນກະຕຸກເພິ່ນພີ່ນ້ອງເອີຍ ເພາະວ່າມື້ນັ້ນບ່າວຄົງເອົານ້ຳມາໃຫ້ ນ້ຳມື້ນ້ຳບໍ່ໄຫຼແລ້ວ ຊິຕົ້ມໜໍ່ໄມ້ມື້ນັ້ນແຫຼະ. ອໍ ບ່າວຄົງເອົານ້ຳມາໃຫ້ ແມ່ນ ມື້ນີ້ ໂດຍ ໂດຍ ສະບາຍດີ ທາງບ່າວໄລ ໄລບໍ່ໄດ້ໄລທຳມະດາພີ່ນ້ອງເນາະ ທາງເອີ້ນເຕັມໆກັນໄລຕອງນະ ສາຍາພີ່ນ້ອງເອີຍ ທາງລຸງໜວດ ຫຼືວ່າບ່າວບຸນບ້ານປ່າ ບ່າວຍາວ ເອີ້ນກັນຕັ້ງແຕ່ຍັງນ້ອຍໆພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ຄາວຍັງຮຽນເນາະ ສາຍາ ສາຍາເພິ່ນເນາະ ບໍ່ໄດ້ໄລ່ທຳມະດາ ໄລ່ຕ່ອງບໍ່ ເວົ້າແບບຕິດອ່າງນະ ພີ່ນ້ອງເອີຍ ເວົ້າຕິດອ່າງ ທາງບ່າວຍາວ ລຸງໜວດກໍເລີຍຕັ້ງຊື່ໄລ່ຕ່ອງ ຕະກີ້ນີ້ ໂອ້ ຄຽດຂະໜາດໃດ ພີ່ນ້ອງເອີຍ ເວົ້າຄຳນີ້ ຄຽດຂະໜາດໃດ ຈົນບໍ່ຂຶ້ນໄປໃກ້ພຸ້ນແຫຼະ ບໍ່ມັກເດ້ພີ່ນ້ອງເອີຍ ກໍຄືແບບໝູ່ເອີ້ນ ມັນມີດອກແຕ່ລະຄົນນະ ໝູ່ເອີ້ນແບບສິ່ງທີ່ເຮົາບໍ່ມັກນະ ດຽວນີ້ເປັນເລື່ອງທຳມະດາເນາະ ແຕ່ແມ່ນ ແຕ່ວ່າ ປົກກະຕິພີ່ນ້ອງ ເປັນເລື່ອງທຳມະດາປົກກະຕິພີ່ນ້ອງ. ພໍ່ຈັນມາໄດ້ຫຍັງຂອງຝາກ? ມີຫຼາຍຢ່າງ ມີຫຼາຍຢ່າງ. ໂອ້ ກິນເບິດແຫຼະ? ຫຶ? ກິນເບິດແລ້ວບໍ່? ໃຜກິນເບິດ ກິນບໍ່ເບິດດອກ. ເຫັນວ່າຍັງກິນເບິດປະແຫຼະ. ບໍ່ ມີຫຼາຍຢ່າງ ຕຶກນ້ຳແດ່ ແລ້ວກໍຈັກຫຍັງ ຂ້ອຍກໍບໍ່ຮູ້ຄືກັນນະ. ມີທຸກຢ່າງເລີຍ ທຸກຢ່າງເລີຍ ນະ ຄົບເລີຍເນາະ ຄົບວົງຈອນເລີຍ. ຄົບໝົດເລີຍ. ໂອ້ ຄັກເນາະ ເຮືອນສ້າງເພິ່ນເມືອຕາເວັນບໍ່? ຈົ້າເມືອແຕ່ຕອນໃດເຮົາບໍ່ເຫັນຊ້ຳ. ເອົ້າ ເພິ່ນເມືອໄປໃສຊັ້ນ? ບໍ່ຮູ້ຄືກັນແຫຼະ. ໂອ້ ບໍ່ໃຊ່ຮູ້ຊ່າງເມືອ ບາດນີ້ກໍແນວວ່າເພິ່ນລັກຖອນເສົາເຮືອນເມືອນີ້ ບໍ່ແລ້ວໂລດນີ້. ບໍ່ ເພິ່ນເມືອແຕ່ຕອນໃດເພິ່ນບໍ່ໄດ້ບອກມາ ແຕ່ຕອນໃດຄືກັນ ແລ້ວຂ້ອຍເມືອແຕ່ຂຶ້ນ ກິນນີ້ຄືເຫັນຂຶ້ນເທິງເຮືອນ ຂຶ້ນໄປຫຍັງ? ຂຶ້ນໄປເບິ່ງບໍ່? ເອີ ເບິ່ງວ່າ ຄອຍເບິ່ງບັນຍາກາດບໍ່? ຄວາມສວຍງາມ. ຂຶ້ນຄອຍໄປເຫັນຄັກເດ້ເນາະ. ໂລ່ງ ພູເຂົາຜາແດງນາງໄອອ້ອມເລີຍພຸ້ນ ພີ່ນ້ອງເອີຍ. ຢູ່ບ່ອນເຮົາຢູ່ນີ້ຊັດເຈນ. ຊັດເຈນບໍ່? ຊັດເຈນ. ຢູ່ບ້ານນັ້ນກໍບໍ່ຄ່ອຍ ເນາະ. ຄືຈັ່ງວ່າເຫັນເລືອກຫັ້ນນະ ເລືອກສີຫຼັງຄົງຫຼັງຄາ ເລືອກແລ້ວບໍ່? ເລືອກແລ້ວ. ເລືອກແລ້ວ ໄດ້ແລ້ວ. ໂດຍ. ສີໃດ? ສີຊັອກໂກແລັດ. ຮະ? ສີຊັອກໂກແລັດ. ຊັອກໂກແລັດ. ໂດຍ. ເອີ ກໍງາມເດ້ ສີນະງາມ ງາມ. ສີຊັອກໂກແລັດ. ເອີ ສີກໍງາມເນາະ ພີ່ນ້ອງ. ແລະສີຝາເຊລາເລືອກແລ້ວບໍ່? ຍັງ. ຍັງບໍ່? ຕ້ອງເອົາແບບເໝາະກັບເພິ່ນເລີຍກໍໄດ້ ເໝາະສັງກະສີເລີຍກໍໄດ້. ສີຊົມພູບໍ່ມີດອກ ສີຊົມພູ ສີ ເຮົາຢາກໄດ້ກໍ ຖ້າເປັນໄປໄດ້ກໍຢາກໄດ້ສີຄືອັນນັ້ນເລີຍກໍໄດ້. ສີແບບໃດ? ຄືສີສັງກະສີນັ້ນເລີຍກໍໄດ້ ແຕ່ມັນບໍ່ໄດ້ດອກ ບໍ່ມີ ແມ່ນບໍ່? ຊັອກໂກແລັດນະ. ສີຊັອກໂກແລັດກໍ ມັນເປັນດຳໆເດ້ ກໍຊິບໍ່ແຕກຕ່າງກັບສີໂຕນີ້ແຫຼະ. ມັນບໍ່ໄດ້ ແຕ່ວ່າມັນແຕກຕ່າງເນາະ. ເອີ ມັນກໍ ເພາະວ່າມັນດຳເດ້ ມັນບໍ່ແມ່ນແບບນີ້. ແຕ່ມັນກໍຄ້າຍໆແຫຼະ ສີນະ ຄ້າຍໆກັນແຫຼະ. ພຸ້ນ ສີແບບເຂົາທານັ້ນເດ້. ທາໃຫ້ມັນດີ. ສ້າງມາມື້ອື່ນເພິ່ນໃສ່ເຂົ້າໃສ່ຫຍັງນີ້ກໍຊິແມ່ນທາງບ່າວຈັນກໍຊິໄດ້ກະກຽມຊື້ແຜ່ນລູຊິງມາເນາະ ແລ້ວກະອັນວ່າອັນນັ້ນເລີຍ ຝາເຊລາເດີພີ່ນ້ອງ. ອາດຊິບໍ່ວ່າຊິມາໜ້ອຍມາຫຼາຍ ເພາະວ່າຝາເຊລາມັນຕ້ອງໃສ່ເຮັດແປ້ນຮອງຊາຍເນາະພີ່ນ້ອງເນາະ ເຮັດແປ້ນປັ້ນລົມແຫຼະ ເອົາງ່າຍໆກໍໄດ້. ມັນຕ້ອງມາກ່ອນນີ້ແຫຼະ ຈັກຕັບສອງຕັບເນາະ ເຂົາວ່າ ຖ້າວ່າຈັ່ງໃດກໍ ຖ້າວ່າສັ່ງມານະ ເພາະວ່າມັນ ຖ້າບໍ່ໃສ່ໄມ້ຮອງຊາຍ ຫຼືວ່າແຜ່ນປັ້ນລົມນີ້ ມັນຊິມຸງບໍ່ໄດ້ພີ່ນ້ອງເອີຍ ເອົາງ່າຍໆກໍໄດ້ເນາະ ຕ້ອງໃສ່ຈຸດນີ້ກ່ອນເນາະ. ໝ່ອງສີໜ້ານີ້ເພິ່ນເຮັດອັນນີ້ຮຽບຮ້ອຍເນາະ ແລ້ວເລີຍພີ່ນ້ອງ ເຮັດອັນໝ່ອງອັນວ່າໄມ້ໃສ່ໄມ້ລະແນງນີ້ພີ່ນ້ອງເອີຍ ເຮັດແລ້ວຮຽບຮ້ອຍ. ຖ້າແບບວ່າມັນມີສີໄປສະຫຼາ ມັນມີສີ ມີຊັອກໂກແລັດນະ ໂອ້ ຄືຊິງາມ. ໝ່ອງໄມ້ໜ້າແນງນີ້ ເປັນນ້ຳຕາລຸງໜວດບໍ່ເນາະ ຢາກຄືທາງນັ້ນຄືກວ້າງ ທາງນີ້ຄືຈ້ອມເນາະ. ຮະ ເອົ້າ ຈະໄດ້ ເດ້ນີ້ ນີ້ພີ່ນ້ອງ ໃຫ້ຊູມເບິ່ງພີ່ນ້ອງເບິ່ງ ມັນມືດແດ່ຈັກໜ້ອຍເນາະ. ຕົວນີ້ນ້ອຍໆ ຊິໂຊນີ້ ນີ້ບໍ່ແມ່ນ ຄືມືດເນາະເຮີ້ຍ. ທາງນີ້ຄືຈ້ອມນີ້ພີ່ນ້ອງເນາະ. ທາງນັ້ນ ທາງນັ້ນກວ້າງ ແຕ່ມັນຄືມືດວະ. ບະ ແບບໃຫ້ ກໍແມ່ນບໍ່ ຕາມັນບໍ່ ກໍຊິຕາເລປານນັ້ນບໍ່ເນາະ. ລາວຂີດແທກຜິດບໍ່ ເບິ່ງກໍຊິອັນກິນກັນຢູ່ຈັກເຊັນຈັກໃດ. ທາງນີ້ມັນຊິປະມານ 40 ປາຍ 45 ເຊັນບໍ່ ທາງນັ້ນໜ້າຊິບໍ່ຮອດ 45 ເບິ່ງ. ແຕ່ວ່າເບິ່ງໃນຕາມັນງ່ວນນີ້ກໍວ່າຈະຜິດຢູ່ ຈ້ອມໄປຢູ່ພີ່ນ້ອງ. ມັນສວຍຄືອັນໄມ້ຕະກຽບນີ້ນະເນາະ. ເອີ ເມີພີ່ນ້ອງເອີຍເນາະ. ຄືວ່າຄຸຍກັບລຸງຄືປົກກະຕິເພິ່ນວ່າ. ຄຸຍນຳບ່າວຈັນຄືບໍ່ໄດ້ປົກກະຕິ. ຮະ? ບ່າວຈັນວ່າຄຸຍກັບລຸງຄືແບບວ່າເປັນກັນເອງແມ່ນບໍ່ລຸງ? ມັນເປັນກັນເອງບໍ່? ໃຜ? ວ່າຂ້ອຍເວົ້າກັບລຸງບໍ່ຢ້ານແລະບໍ່ອັນນັ້ນບໍ່ອາຍແມ່ນບໍ່? ເອີ ຊິອາຍຫຍັງເນາະ ອາຍຫຍັງເຮົາເນາະ. ເອີ ເຮົາກະໂຕເຈົ້ານັ້ນອາຍຸນ້ອຍກວ່າລູກເຮົາອີກ. ໂດຍ ແມ່ນ ແຕ່ຂ້ອຍກໍບໍ່ໄດ້ອາຍນີ້ ຢູ່ນຳເພິ່ນ ເພິ່ນກໍບໍ່ໄດ້ອາຍ ແຕ່ວ່າເພິ່ນມາມື້ນີ້ຄັ້ງແລກເດ້. ເອີ ດົນບໍ່ໄດ້ມາກໍເລີຍແບບອາຍໆໜ້ອຍໜຶ່ງ. ເອີຍ ບໍ່ຕ້ອງອາຍກັນດອກ ບໍ່ຕ້ອງອາຍເດີ. ຊິ ມັນຊິບໍ່ໄດ້ອາຍ ກໍມີອາຍແດ່. ອາຍ ໂອ້ຍ ຄັນວ່າຍ່າງມາຫາແລ້ວຖອດ ຖົງຖອດເສື້ອ ອາຍຢູ່ດອກເນາະ. ມັນບໍ່ໄດ້ໝາຍຄວາມແບບນັ້ນ. ມັນຊິມາແລ້ວກໍແບບນັ້ນຊັ້ນນະ. ມັນກໍມາດີແຫຼະເນາະ. ປົກກະຕິແຫຼະ ບໍ່ຕ້ອງອາຍໃຜດອກເນາະ. ແຕ່ວ່າຊັ້ນບໍ່ຄ່ອຍຢ້ານຢູ່ ຍັງຊຸມລຸງຢູ່. ເອົາ ສົມມຸດວ່າເຮົາເມືອບ້ານກັບມາ ໂຕຊິບໍ່ອາຍເຮົາຕິເສຍ? ຊິໄດ້ ກໍອາຍ. ຮະ? ອັນດັບໜຶ່ງເລີຍອັນນັ້ນນະ. ເມືອແລ້ວກໍມາອີກ ອັນນັ້ນຍັງອາຍແລ້ວ ແຕ່ວ່າມາຕອນແລກວ່າລຸງເມືອມື້ນີ້ ມື້ໜ້າເພິ່ນເລີຍມາ ມາຊ່ຳນີ້ແລ້ວໃຜຊິບໍ່ອາຍຊັ້ນນະ. ໂອ້ ອາຍແບບໃດ? ເອົາ ຄູເພິ່ນເອົາ ຊິອາຍແບບໃດ? ເອົາ ອາຍແມ່ນບໍ່? ເພາະວ່າດົນໆເດ້ ບໍ່ເຄີຍຄຸຍກັນ ແລ້ວກໍອາຍບາດນີ້. ເອີຍ ດົນໆກັນ ຄົນທີ່ເຮົາຮູ້ຈັກກັນເນາະ ເຄີຍຮູ້ຈັກ ຮູ້ຈັກອີ່ຫຍັງກັນແຫຼະ ດົນໆມາພໍ້ກັນ ຍັງຕື່ນເຕັ້ນແລ້ວ ເວົ້າແບບວ່າ ແບບວ່າ ເຈົ້າໄປເມືອບ້ານເປັນຈັ່ງໃດ ມ່ວນບໍ່? ຝົນບ້ານເຈົ້ານ້ຳຖ້ວມບໍ່? ເຂົ້າງາມບໍ່? ຍັງ ອັນນັ້ນຍັງ ຂະໜາດປະຊົດແຫຼະ ກໍບອກວ່າ ເອີຍ ບ້ານເຈົ້ານ້ຳຖ້ວມ ກໍບໍ່ໄດ້ແປວ່າຫຍັງ. ເນາະ ອັນນີ້ບັດເມືອບ້ານ 3-4 ມື້ກັບມາອາຍ ວ່າມັນບໍ່ແມ່ນຜູ້ບ່າວຜູ້ສາວຊິມາອາຍ ໂອ້ຍ ເນາະ ຜູ້ບ່າວ ບໍ່ແມ່ນ ຜູ້ສາວ ແຕ່ວ່າຂ້ອຍ ສົມມຸດຂ້ອຍກໍຍັງ ຕອນນີ້ລຸງບໍ່ໄດ້ອາຍແລ້ວ. ຍັງອາຍແລ້ວ ທັງຍັງຢ້ານແດ່. ບໍ່? ແຕ່ຕອນນີ້ບໍ່ຢ້ານແລ້ວ ລຸງມາຕະຫຼອດເດ້. ຄຳເຮົາເມືອບ້ານຈັກ 2-3 ມື້ກັບມາ ໂຕຊິບໍ່ຢ້ານເຮົາຕິຊະ? ຮະ? ນັ້ນແຫຼະ ເພາະວ່າເມືອມື້ນີ້ ມື້ໜ້າປ່ຽນແປງອີກ. ໂອ້ ມັນເປັນລະເລັກລະນ້ອຍ ຄືເວົ້າອັນນັ້ນເວົ້າເພິ່ງເດ້. ເມືອມື້ນີ້ແກວ່າແຕ່ຕອນໃດເນາະ ແກວ່ານະ. ໃຜຊິຮູ້ອັນນັ້ນ. ແຕ່ວ່າບໍ່ໄດ້ອາຍເພິ່ນ ຢ້ານ. ຢ້ານຕິ ຢ້ານຫຍັງ ບໍ່ຕ້ອງຢ້ານດອກເນາະ ໄປຢ້ານໄດ ເຈົ້າຢ້ານເຮັດເຮືອນ ເຮືອນບໍ່ແລ້ວໃດ. ຂ້ອຍເລີຍວ່າຂ້ອຍຢາກໃຫ້ແບບວ່າຄົນມາແບບຫຼາຍແບບນີ້ ມາດົນໆ. ຂ້ອຍເປັນສາວພຸ້ນແຫຼະ. ເປັນສາວກະໄດ້ຢູ່ ຜູ້ໃດຊິມາພຸ້ນແຫຼະ ຈົນຮອດພຸ້ນແຫຼະ. ເປັນສາວຈະເອົາຜົວໄທພຸ້ນເລີຍວ່າ ເຈົ້າອັນແຕ່ງງານພຸ້ນ. ໂອ້ຍ ຂ້ອຍແຕ່ງງານລະ ຂ້ອຍຄືຊິບໍ່ເອົາຄົນລາວເທິງແລ້ວລະ. ບໍ່ ແບບວ່າລືມຊຸມເຈົ້າແລ້ວ ຄືຊິເອົາຄົນໄທພຸ້ນ. ເອົາຄົນໄທ? ໂອ້ ໂອ້ຍ ເຈົ້າຜູ້ຄົນໄທເທົ່າໃດ ໃຜຊິມັກເນາະ. ເອົາກໍມີລະກາ ບໍ່ເອົາແລ້ວລາວເທິງນີ້ຕິ. ບໍ່ແລ້ວແຫຼະ ລືມແບບວ່າລືມເຈົ້າເດ້. ນີ້ເນາະ ກໍແຕກຕ່າງກັນກັບຄົນລາວເທິງເດ້. ແຕກຕ່າງບໍ່? ແຕກຕ່າງ ແຕກຕ່າງຫຼາຍເນາະ. ເຮົາເທິງນີ້ທັງສູບຢາບ້ານີ້ ຈະແມ່ນຫຍັງ. ເຮົາກໍເລີຍຄິດວ່າ ຖ້າເອົາຄົນອັນນັ້ນຄືຊິດີເນາະ ບໍ່ໄດ້ທຸກແບບນີ້ນະ. ດີແລ້ວເນາະ ເພື່ອອະນາຄົດຕົວເອງເພິ່ນກະນັ້ນ ພີ່ນ້ອງເອີຍເນາະ. ບໍ່ ອັນນີ້ກໍຄືເປັນຄວາມຄິດອະນາຄົດພາກໜ້າເນາະ ພີ່ນ້ອງເນາະ ກະແລ້ວແຕ່ບຸນວາສະໜາເຮົາຈະນຳພາ ພົມລິขิດເນາະ. ຈະໄປພໍ້ກັບໃຜພີ່ນ້ອງເອີຍ. ໂອ້ ກັບໄທມັນຍາກເດ້ ຢູ່ປະເທດໄທພຸ້ນ. ໂອ້ ເພິ່ນມາແຕ່ໄທ ບໍ່ໄດ້ງ່າຍເດ້. ໂອ້ຍ ເນາະ ກໍໄປຢອກຊື່ໆ ເອົາແບບວ່າຄົນແບບນີ້ກໍໄດ້ ແຕ່ວ່າຂໍແບບວ່າຄົນລາວເທິງກໍໄດ້ ຂໍແບບຄົນບໍ່ໄດ້ສູບອັນນັ້ນ ບໍ່ໄດ້ເປັນບ້າ ບໍ່ໄດ້ເຄີຍຕີເມຍຮັກເມຍແບບນີ້ແຫຼະ. ມັນຈຶ່ງດີ. ແມ່ນບໍ່? ໂດຍ ຄົນລາວເທິງຕີເມຍບໍ່? ຕີ. ໂອ້ ແຕ່ແບບກໍຂ້ອຍເຫັນເບິດແລ້ວ. ມັນບໍ່ນັ້ນນະ ຄົນຫຍັງກໍຕີເບິດນັ້ນແຫຼະ ມັນຂຶ້ນຢູ່ກັບນິໄສໃຈຄໍຂອງບຸກຄົນຄົນນັ້ນ. ແຕ່ສຳລັບອ້າຍຂ້ອຍນີ້ຢ້ານເມຍ. ຢ້ານເມຍບໍ່? ພໍແລ້ວ. ຢ້ານເມຍກໍພໍແລ້ວ. ເຮົາກໍຢ້ານຄືກັນ ຢ້ານເມຍ. ລູກກໍຢ້ານເມຍ. ແມ່ນ. ຢ້ານແລ້ວ ລູກສາວໂຕມາແລ້ວ. ອັນນີ້ລູກຊາຍຍັງນ້ອຍໆ. ມັນກໍບໍ່ຢ້ານ. ໂອ້ ສາວ 18 ປີແລ້ວເນາະ 18 ປີກວ່າແລ້ວ ປີໜ້າກໍ 19 ແລ້ວ. 19 ແລ້ວ. ເຂົາສົງການຊິຮອດນີ້ກໍ 19 ແລ້ວນີ້. ເນາະ ປີໜ້ານີ້ກໍ 19 ແລ້ວ. ຄົນລາວເທິງສ່ຳນີ້ກໍຍັງເອົາຜົວ. ບໍ່? ບ້ານເຈົ້ານີ້ອາຍຸນ້ອຍໆເອົາຜົວມີບໍ່? ມີ. ຈັກປີ? ປະມານຂ້ອຍນີ້ແຫຼະ. 13 ປີ. ນະ. ເອົາຜົວ? ເອົາຜົວ. ຄົນ ບໍ່ແມ່ນບໍ່ຄົນດຽວທີ່ອຸ້ມລູກມື້ນະ? ບໍ່ຈັກແຫຼະ. ອັນວ່າມາກັບຜົວເພິ່ນມື້ນະ ເຮົາເຫັນໂຕນ້ອຍໆສ່ຳເຈົ້ານີ້ແຫຼະ ອຸ້ມລູກ. ຮະ? ໂຕເຕ້ຍໆ ຜົວລາວ. ແມ່ນໆ ຜົວກັບເມຍສ່ຳກັນໄດ໋. ຜົວກັບເມຍຫົວພຽງຫົວ ພີ່ນ້ອງ. ອໍ ແລ້ວກໍຍັງຫົວ. ແມ່ນບໍ່? ໂດຍ ແມ່ນແລ້ວ. ໂດຍ. ໂອ້ຍ ແມ່ນແຫຼະ ຄົນດຽວກັນປະມານ ແຮງແນມໂຕໄວ້ແລ້ວກໍຄິດວ່າບໍ່ຄ່ອຍຢາກໄດ້ ບໍ່ແມ່ນເດ້ລຸງ ຂ້ອຍບໍ່ໄດ້ເດ້. ແມ່ນບໍ່? ແມ່ນ ແບບວ່າເອື້ອຍເຮົາກໍຄືກັນ ອາຍຸເອື້ອຍຂ້ອຍເອົາຜົວອາຍຸ 15 ເອົາຜົວແລ້ວ. 15 ເອົາຜົວແລ້ວ. ແຕ່ເອົາຜົວຮ້າງນັ້ນແຫຼະ ເອົາຜົວຮ້າງ. ເອົາຜົວຮ້າງບໍ່? ໂອ້ຍ ຈະມາຕົກທີ່ຂ້ອຍອີກວ່ານະ ຢ້ານແຮງ. ບໍ່ດອກ ເພາະວ່າແລກແລ້ວເດ້ ເພາະວ່າແມ່ເຮົາໄດ້ ແມ່ຂ້ອຍໄດ້ ພໍ່ຂ້ອຍເປັນພໍ່ຮ້າງ. ໄອ້ເຈົ້ານີ້ແຫຼະ ເອື້ອຍຂ້ອຍແທດບັດນີ້. ໂອ້. ຂ້ອຍກໍແຕກຕ່າງກັນເດ້. ແຕກຕ່າງກັນເນາະ. ໂດຍ. ມັນຂຶ້ນຢູ່ກັບພົມລິຂິດເນາະ ວາສະໜານຳພາທີ່ເພິ່ນຈະພາໄປແຫຼະ ຄືເຮົາເວົ້າຫັ້ນແຫຼະເນາະ ເພາະວ່າມັນກະອີ່ຫຍັງກະບໍ່ແນ່ນອນ ນ້ອງລັງເອີຍເນາະ. ຄືຈັ່ງເຮືອນເຈົ້ານີ້ແຫຼະ ເຈົ້າກະບໍ່ໄດ້ເຄີຍຄິດເຄີຍຝັນວ່າຊິມີຜູ້ໃຫຍ່ໃຈດີເນາະ ຊິມາເຮັດເຮືອນໃຫ້ຫຼັງໃຫຍ່ໆງາມໆຈັ່ງຊີ້ ແມ່ນລະຫວາ? ບໍ່ໄດ້ຄິດ. ກໍບໍ່ເຄີຍຄິດເຄີຍຝັນ. ຂະໜາດເອື້ອຍຂ້ອຍກໍຍັງເວົ້າໃສ່ຂ້ອຍ ບໍ່ມີປັນຍາດອກ ໂຕມາກໍມີທຳພໍ່ແມ່ທຸກຊື່ໆ ເພິ່ນວ່າຊີ້. ໂອເຄ ເຮົາກໍເວົ້າແບບງ່າຍໆເລີຍນະ. ໂອເຄ. ແຕ່ທີ່ນີ້ລະ ຄືລະ ເຈົ້ານີ້ເປັນອັນວ່າ ອັນຫຍັງນະ ເພິ່ນເອີ້ນຫຍັງນະ ເປັນຜູ້ນຳພາລະບາດນີ້ ນຳພາທີ່ວ່າບຸນວາສະໜາພາມາໃຫ້ທັງຄອບຄົວເຈົ້າ ທັງພໍ່ແມ່ເຈົ້າໄດ້ເພິ່ງວ່າ ອັນບາລະມີເຈົ້າບາດນີ້ເນາະ. ຄືວ່າໃບບຸນເຈົ້າແຫຼະ. ແລ້ວຂ້ອຍກໍຢ້ານແບບວ່າອ້າຍຂ້ອຍໄດ້ເມຍແລ້ວ ເຊື່ອພາສາເມຍເພິ່ນແລ້ວ ຖ້າໄລ່ຂ້ອຍອອກຈາກເຮືອນ ເຮົາກໍຊິເຮັດແນວໃດ? ຂ້ອຍຢ້ານເປັນແນວນັ້ນນະ ຂ້ອຍກໍເລີຍຄິດໄປຄິດມາ ໂອ້. ໂອ້ ຄືເກົ່າ ຕອນນີ້ຄືລັງເລ ສົມມຸດວ່າເວລາເຈົ້າມີຄອບຄົວໄປແລ້ວ ຢ້ານຕົວເອງຕົກທຸກຍາກລຳບາກຄືເກົ່າ. ແມ່ນ ຖ້າທຸກ ຖ້າຕົວເອງທຸກແລ້ວ ຖ້າຜົວຕົວເອງປະເມືອລະ ຖ້າອ້າຍບໍ່ຍອມຮັບເດ້ ເຮົາຢ້ານເປັນແບບນີ້ຊັ້ນນະ. ແຕ່ວ່າເວລາອ້າຍເຈົ້າເອົາເມຍ ອ້າຍເຈົ້າຕ້ອງເອົາເມຍມາຢູ່ເຮືອນເນາະ. ໂດຍ ຢູ່ເຮືອນກໍຕ້ອງແບບວ່າເຊື່ອໃຈຂ້ອຍແດ່. ບໍ່ແມ່ນເຊື່ອເມຍ ແບບວ່າເມຍບອກວ່າຊິໄລ່ນ້ອງກໍໄລ່ເລີຍ ແບບນີ້ມັນບໍ່ເດ້. ຈັ່ງວ່າບາງທີກໍ ອັນນີ້ນະ ເພາະວ່າລຸງໜວດກໍບໍ່ໄດ້ຖາມທາງບ່າວຈັນເພິ່ນເນາະພີ່ນ້ອງ ວ່າເຮືອນຫຼັງນີ້ນີ້ ເພິ່ນຊິມອບກຳມະສິດໃຫ້ໃຜເນາະ ມັນກໍຕ້ອງເປັນນ້ອງລັງນີ້ແຫຼະພີ່ນ້ອງເນາະ ເພາະວ່າເພື່ອວ່າບໍ່ຢາກໃຫ້ອະນາຄົດມື້ໜ້າຫາຫົກໄປເນາະພີ່ນ້ອງເນາະ ທີ່ວ່າຜູ້ໃຫຍ່ໃຈດີເພິ່ນໄດ້ເຮັດໄດ້ສ້າງໃຫ້ນີ້ ກໍຄືເພິ່ນຢາກໃຫ້ທາງນ້ອງລັງເນາະພີ່ນ້ອງເນາະ ພໍເຫັນຄວາມລຳບາກຂອງນ້ອງລັງເພິ່ນເນາະພີ່ນ້ອງເນາະ ແຕ່ວ່າຖ້າສົມມຸດວ່າຄັນຊິເຮັດແລ້ວ ເຮັດເຮືອນນັ້ນຫຼັງໃຫຍ່ງາມໄປແລ້ວ ແລະມື້ໜ້າມື້ໃນມາ ມື້ໜ້າຫາຫົກໄປປຶບ ທາງອ້າຍເພິ່ນນີ້ເອົາເມຍເນາະມາຢູ່ເຮືອນນ້ອງລັງ ໄດ້ຜົວກັບໄປຢູ່ລຳບາກຄືເກົ່ານີ້ກະ ມັນກະຜູ້ໃຫຍ່ໃຈດີເພິ່ນກະຊິບໍ່ຢາກປານໃດເດ້ເນາະພີ່ນ້ອງເນາະ ກະມີແຕ່ວ່າຖ້າເປັນໄປໄດ້ເນາະ ລຸງໜວດກໍຢາກແນະນຳໃຫ້ທາງບ່າວຈັນເນາະພີ່ນ້ອງເນາະ ແນະນຳແບບວ່າໃຫ້ເດັດຂາດໄປເລີຍນະພີ່ນ້ອງເນາະ ໃຫ້ທາງອ້າຍ ໃຫ້ທາງບ່າວຈັນນີ້ເດັດຂາດເລີຍວ່າ ມອບກຳມະສິດໃຫ້ນ້ອງເພິ່ນພຽງຜູ້ດຽວ ເພື່ອວ່າບໍ່ຢາກໃຫ້ນ້ອງເພິ່ນນີ້ລຳບາກພາຍໃນອະນາຄົດພາກໜ້າ ຫຼັງຈາກທີ່ທີມງານອອກໄປແລ້ວເນາະພີ່ນ້ອງເນາະ ຫຼືວ່າ 9 ປີ 10 ປີ ມື້ໜ້າຫົກໄປຜູ້ໃດພີ່ນ້ອງເນາະ ຈັກຍາມໃດແຫຼະພີ່ນ້ອງເອີຍ ເອົາງ່າຍໆ ເຂົາບໍ່ຢາກໃຫ້ນ້ອງເພິ່ນລຳບາກຄືຢ່າງທີ່ຜ່ານມາເນາະ. ແຕ່ແບບວ່າອ້າຍແບບວ່າຮັກແພງເຮົາ ແລະເຊື່ອໃຈເຮົາແດ່ ເຊື່ອໃຈເມຍເພິ່ນແດ່ ເຮົາອາດຈະບໍ່ໄດ້ຜົວກໍບາງເທື່ອເດ້. ຂ້ອຍຄິດແບບນີ້ ຖ້າອ້າຍຮັກຂ້ອຍແພງນະ ແພງຂ້ອຍທຳເທົ່າໆກັນເລີຍນະ ເທົ່າໆກັບເມຍເພິ່ນ ຂ້ອຍອາດຈະບໍ່ເອົາກໍໄດ້ຜົວ ເພາະວ່າຂ້ອຍຮູ້ວ່າຢູ່ນີ້ກໍສະບາຍຢູ່ແລ້ວ. ມັນ ຖ້າເບິ່ງທາງບ່າວຈັນກ່ອນວ່າ ຖ້າສົມມຸດວ່າຄັນບ່າວຈັນເພິ່ນມອບກຳມະສິດໃຫ້ເຈົ້າແລ້ວນີ້ ກໍຄືຖ້າເຈົ້າມີລູກມີຜົວ ເຈົ້າກໍມາ ເຈົ້າບໍ່ຈຳເປັນຕ້ອງອອກໄປຢູ່ເຮືອນຜົວກໍໄດ້ ເຈົ້າກໍມາຢູ່ເຮືອນ ເອົາຜົວເຈົ້າມາເຮືອນກໍໄດ້. ໂດຍ ແຕ່ວ່າຕ້ອງອັນນັ້ນ ໂອ້ ໄດ້ເດ້. ຕົວນີ້ກໍບໍ່ໃຊ່ບັນຫາເນາະ ເນື່ອງຈາກວ່າຖ້າວ່າຄືແບບ ຄືເຈົ້າຢູ່ໃນເຮືອນພໍ່ເຮືອນແມ່ດັ້ງເດີມທີ່ເຈົ້າທີ່ເຄີຍຢູ່ນັ້ນ ອັນນັ້ນແບບ ຄືແບບຊັ້ນນະ ເຈົ້າສາມາດໄປຢູ່ເຮືອນຜົວໄດ້ເນາະ. ແຕ່ອັນນີ້ຖ້າວ່າທາງບ່າວຈັນມອບກຳມະສິດໃຫ້ແລ້ວນີ້ ຄືເຈົ້າບໍ່ມີສິດທີ່ຈະຍ້າຍໜີອອກ ເຈົ້າສາມາດຢູ່ໄດ້ຕະຫຼອດຈົນຮອດມື້ສິ້ນລົມຫາຍໃຈ. ຄັນຮູ້ແບບນີ້ກໍໃຜຊິຢາກເອົາຜົວດອກ. ພາະວ່າຂ້ອຍຢ້ານແບບວ່າມັນມອບໃຫ້ຂ້ອຍແລ້ວ ຂ້ອຍຕ້ອງຮັກສາມັນ. ຂ້ອຍຄິດແລ້ວ ຖ້າເຮືອນນີ້ມັນເປັນຂອງຂ້ອຍອີ່ຫຼີນີ້ ຂ້ອຍຄືບໍ່ໜ້າຈະເອົາຜົວເລີຍ. ເພາະຂ້ອຍມີເຮືອນແລ້ວເດ້ ເຖິງອ້າຍຊິໄລ່ ໄລ່ກໍເປັນຈັ່ງໃດ ມັນມີສິດຂອງຂ້ອຍ ຈະໄລ່ບໍ່ໄດ້ດອກ. ບໍ່ ຄັນເປັນກຳມະສິດເຈົ້າແລ້ວ ອ້າຍເຈົ້າບໍ່ມີສິດໄລ່ໄດ໋. ໂດຍ. ຕົວນີ້ນະ ດຽວລຸງໜວດຊິຄຸຍກັບອາຈານອີກເທື່ອໜຶ່ງເນາະພີ່ນ້ອງ ແລ້ວກະທາງພີ່ນ້ອງ FC ກະຊິຄືຄວາມຄິດເຫັນກະຄິດວ່າຊິບໍ່ແຕກຕ່າງກັບຄວາມຄິດລຸງໜວດດອກເນາະພີ່ນ້ອງເນາະ ເພາະວ່າ ປະມານຊື່ໆວ່າອ້າຍຊິໄລ່ຫັ້ນນະ ປະມານຊື່ໆເນາະ. ແມ່ນ ກະເວົ້າສົມມຸດຫັ້ນແຫຼະເນາະ ມັນກະເວົ້າບໍ່ໄດ້ດອກ ມື້ໜ້າຫົກໄປນະ ເພາະວ່າຫຍັງກໍເກີດຂຶ້ນໄດ້ເນາະ. ຖ້າສົມມຸດວ່າ ຄືເຮືອນຫຼັງນີ້ເຮົາເຮັດໂດຍລວມເນາະ ໃຫ້ຄອບຄົວນີ້ແຫຼະ ບໍ່ມີອັນນັ້ນແຫຼະ ມັນກະສົມມຸດວ່າອ້າຍເຈົ້າເອົາເມຍມາຢູ່ນຳ ອ້າຍເຈົ້າໃຫ້ເຈົ້າໜີ ເຈົ້າກໍໜີໄດ້ເນາະ ແບບຊັ້ນ. ຖ້າວ່າມອບກຳມະສິດໃຫ້ເຈົ້າພຽງຜູ້ດຽວ ຄືນ້ອງນ້ຳເນາະ ພີ່ນ້ອງເນາະ ຍົກຕົວຢ່າງຄືນ້ອງນ້ຳເຮືອນເຊນະເນາະ ມັນກະຄືມອບກຳມະສິດໃຫ້ນ້ອງນ້ຳເຮືອນເຊພຽງຜູ້ດຽວແບບຊີ້ກໍໂອເຄເນາະ ແຕ່ກໍຢູ່ນຳກັນໄດ້ທຸກຄົນ. ໂດຍ ຢູ່ນຳກັນທຸກຄົນນະ. ເພາະວ່າ ແຕ່ວ່າບໍ່ຢາກໃຫ້ນ້ອງຄົນທີ່ເຮົາເຮັດເຮືອນເຮັດສ້າງເຮືອນ ທີ່ວ່າຜູ້ໃຫຍ່ໃຈດີເພິ່ນເຮັດເຮືອນເຮັດຫຍັງໃຫ້ແຫຼະ ບໍ່ຢາກໃຫ້ໄປຕົກລະກຳລຳບາກຄືທີ່ຜ່ານມາເນາະ. ຢາກໃຫ້ຢູ່ຫຼັງເຮືອນທີ່ນີ້ຕະຫຼອດໄປຈົນມື້ສິ້ນລົມຫາຍໃຈນະ ພີ່ນ້ອງເນາະ. ແຕ່ມື້ນີ້ເພິ່ນຮັກແພງເຮົາ ບາງເທື່ອອະດີດ ເພາະວ່າເຮົາເຖົ້າແລ້ວ ບາງເທື່ອເຂົາອາດຈະຮັກແພງເຮົາ ເຮົາກໍ ເນາະ ເທື່ອກໍເປັນໄປໄດ້. ເນາະ ກະດຽວທາງບ່າວຈັນເພິ່ນກໍໜ້າຊິອາດຊິໄດ້ເວົ້າອີກດອກເນາະ ພີ່ນ້ອງເອີຍເນາະ ເພື່ອຄວາມສະບາຍໃຈທາງນ້ອງເພິ່ນ ແລ້ວກະເພື່ອບໍ່ຢາກໃຫ້ນ້ອງເພິ່ນນະ ແຕ່ວ່າແບບວ່າ ເຂົາວ່າເຮືອນນີ້ເປັນຂອງຂ້ອຍ ຂ້ອຍກໍຊິຖອດໃຈແດ່ ເພາະວ່າເປັນຂອງຂ້ອຍ ຂ້ອຍອາດຊິຮູ້ຄວາມຮັກສານະ ວ່າອ້າຍຊິເຮັດດີສ່ຳໃດກໍໃຫ້ຢູ່ນະ. ແມ່ນ ເຮົາກໍຢູ່ນຳກັນໄດ້ທຸກຄົນຄືເກົ່າ ພຽງແຕ່ວ່າບໍ່ມີສິດທີ່ ຄັນເຈົ້າເອົາຜົວ ເຂົາເຈົ້າກໍເອົາຜົວມາຢູ່ເຮືອນຄືເກົ່ານະ ເຈົ້າບໍ່ຈຳເປັນຕ້ອງອອກໄປຢູ່ເຮືອນຜົວ ອອກເຮືອນຕ່າງ. ໂດຍ. ເອົາຜົວດີ ຜົວບໍ່ດີກໍຢ່າແຫຼະ ຜົວບໍ່ດີກໍໄລ່ໜີ ເນາະ. ແມ່ນ ມັນມີສິດຂອງເຮົາແຫຼະເດ້ ເປັນສິດຂອງເຮົາເດ້. ໂດຍ ແບບນີ້ແຫຼະ ຂ້ອຍຖ້າຄຳນີ້ບໍ່ດົນແລ້ວ. ບໍ່? ໂດຍ. ໂອ້ ບັດນີ້ສະບາຍໃຈແລ້ວບັດນີ້ເນາະ. ໂດຍ ແຕ່ໂອ້ ເປັນຂອງເຮົາສະບາຍໃຈແນ່ ເຮົາບໍ່ຕ້ອງຢ້ານກໍໄດ້ເນາະ ເພາະວ່າຈັ່ງໃດກໍເຮືອນຫຼັງນີ້ກໍຕ້ອງກຳມະສິດເປັນຂອງເຈົ້າຢູ່ແລ້ວແຫຼະເນາະ ເພາະວ່າຄືເຮືອນນ້ອງນ້ຳ ເອົາງ່າຍໆເນາະ ນ້ອງນ້ຳເຮືອນເຊກໍທາງທີມງານກໍໄດ້ມອບກຳມະສິດໃຫ້ນ້ອງນ້ຳເປັນພຽງຜູ້ດຽວ ພີ່ນ້ອງເອີຍ ກັບເພື່ອວ່າບໍ່ຢາກໃຫ້ມີບັນຫາພາຍໃນພາກໜ້ານະເນາະ. ມີແຕ່ສະບາຍໃຈເດີເດີ. ໂດຍ ສະບາຍແລ້ວ ໄດ້ແລ້ວເນາະ. ຂ້ອຍຖ້າຄຳນີ້ມາຕັ້ງແຕ່ດົນອີ່ຫຼີເດ້ ຕັ້ງແຕ່ເລີ່ມເຂົາສົ່ງໄມ້ມາ. ບໍ່? ໂດຍ ຂ້ອຍກໍເກັບຢູ່ໃນໃຈຕະຫຼອດ ບໍ່ກ້າອອກປາກ. ຢ້ານເພິ່ນວ່າເລື່ອງມາກຕິ. ໂດຍ ເຂົາວ່າ ໄດ້ສ່ຳນີ້ກໍຢາກມີສິດຂອງຕົວເອງ ບໍ່ແມ່ນ ເພາະວ່າອ້າຍເຂົາມີສິດແຍກຮ່າງກັນ ເພາະວ່າເຂົາຍັງຫາໄດ້ ແຕ່ເຮົາຫາບໍ່ໄດ້ອີ່ຫຼີ. ເລື່ອງເຮືອນເລື່ອງຊານນະ. ແມ່ນ ເພາະວ່າລຸງກໍເຫັນ FC ເພິ່ນຄອມເມັນມາຫາຢູ່ຕອນນັ້ນ ກໍເພິ່ນວ່າ ຖ້າວ່າເຮັດກໍຢາກໃຫ້ທາງທີມງານນະ ມອບກຳມະສິດໃຫ້ນ້ອງເພິ່ນແບບໃຫ້ມັນຊັດເຈນໄປເລີຍວ່າຊັ້ນນະ ບໍ່ຢາກໃຫ້ນ້ອງເພິ່ນລຳບາກ ພີ່ນ້ອງເອີຍເນາະ. ເພາະວ່າທີ່ຜ່ານມານ້ອງເພິ່ນກໍລຳບາກຢູ່ແລ້ວເນາະ ຍັງຊິມີເຮືອນມີຊານແຫຼະ ຍັງຊິກັບອອກໄປລຳບາກຄືເກົ່າຢູ່ນະ ມັນກໍບໍ່ຢາກຄັກເລີຍເນາະ. ອັນນັ້ນກໍຕົວເອງເຮັດເອງແຫຼະ. ແຕ່ຖ້າຂ້ອຍຮູ້ແບບນີ້ ດີໃຈແຮງແຫຼະ ດີໃຈແຮງເລີຍບາດນີ້. ໂດຍ. ບໍ່ຕ້ອງຫ່ວງເດີ ບໍ່ຕ້ອງນັ້ນດອກ ບໍ່ຕ້ອງກັງວົນເລື່ອງນັ້ນເດີ. ໂດຍ. ເນາະ ຫາ ຖ້າມີແຕ່ມັນຄ່ຳມັນມືດແລ້ວເນາະ ບາດນີ້ເຮົາກໍຈະໄດ້ຂໍຈົບຄລິບ ປິດຄລິບກັນເດີ ບາດນີ້ເດີພີ່ນ້ອງເດີ. ໂດຍ ສະບາຍດີເດີ. ມາ ເອົາໄມ້ ເອົາມາໃຫ້ເຮົາກ່ອນບາດນີ້ເນາະ. ສະບາຍໃຈແລ້ວ ສະບາຍໃຈແລ້ວ ໂດຍ ໂດຍ ໂດຍເນາະ. ອ່ະ ພີ່ນ້ອງເນາະ ກະທາງນ້ອງເພິ່ນກັງວົນເລື່ອງເງິນເນາະ ພີ່ນ້ອງເນາະ ກະດຽວຈັ່ງວ່າກັນອີກທີໜຶ່ງເນາະ. ກະຊິໄດ້ຄຸຍທາງບ່າວຈັນນີ້ດອກເນາະ ເພື່ອວ່າໃຫ້ນ້ອງເພິ່ນ ບໍ່ຢາກໃຫ້ນ້ອງເພິ່ນໄປຕົກຕະກຳລຳບາກຄືຢ່າງທີ່ຜ່ານມາເນາະ ພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ຄົນເນາະ ພີ່ນ້ອງເນາະ. ຍິ່ງເວົ້າກັນຍິ່ງຍາວຍືດ ມືດມາແລ້ວບາດນີ້.